ອັນຍອງຮາເຊໂອ ເຢຣະບຸນ ສະບາຍດີທຸກຄົນ. ໃນວິດີໂອນີ້ເຮົາຈະມາຮຽນໄວຍາກອນ ອຶໂຣ ໃນພາສາລາວຈະແປວ່າດ້ວຍ, ດ້ານ, ເບື້ອງ ເຊິ່ງຈະໃຊ້ຕື່ມທ້າຍຄຳນາມເພື່ອຊີ້ບອກຈຸດປະສົງ ຫຼື ທິດທາງຂອງການເຄື່ອນຍ້າຍ, ໃຊ້ເພື່ອບອກວິທີການ ແລະ ເຄື່ອງມື. ວິທີການນຳໃຊ້ກໍຄື ອຶໂຣ ຈະໃຊ້ຕື່ມທາງຫຼັງຂອງຄຳນາມທີ່ມີຕົວສະກົດ, ເຊັ່ນ ຄຳວ່າ ອັບ ເປັນຄຳນາມທີ່ມີຕົວສະກົດ ບວກກັບໄວຍາກອນ ອຶໂຣ ຈະເປັນຄຳວ່າ ອັບພຶໂຣ. ໂຣ ຈະໃຊ້ຕື່ມທາງຫຼັງຂອງຄຳນາມທີ່ບໍ່ມີຕົວສະກົດ, ເຊັ່ນ ຄຳວ່າ ພີແຮງກີ ເປັນຄຳນາມທີ່ບໍ່ມີຕົວສະກົດ ບວກກັບໄວຍາກອນ ໂຣ ຈະໄດ້ຄຳວ່າ ພີແຮງກີໂຣ. ຫຼັງຈາກທີ່ເຮົາໄດ້ຮຽນຮູ້ວິທີການນຳໃຊ້ໄວຍາກອນ ອຶໂຣ ແລ້ວ, ເຮົາລອງເອົາໄວຍາກອນ ອຶໂຣ ມາສ້າງເປັນປະໂຫຍກ ດັ່ງຕົວຢ່າງຕໍ່ໄປນີ້. ຕົວຢ່າງ, ເຮົາມາເບິ່ງຕົວຢ່າງປະໂຫຍກທີໜຶ່ງ ອັບພຶໂຣ ຄາໂອ ແປວ່າໄປທາງໜ້າ. ໂຕນີ້ຈະເປັນການຊີ້ບອກທິດທາງການເຄື່ອນໄຫວ. ສອງ ຈາຈອນກໍໂຣ ຍໍແຮງຶນ ແຮໂອ ແປວ່າໄປທ່ຽວດ້ວຍລົດຖີບ. ໂຕນີ້ຈະເປັນການບອກອຸປະກອນທີ່ໃຊ້ໃນການໄປທ່ຽວ. ມາຮອດນີ້ວິດີໂອຂອງພວກເຮົາກໍຈະຈົບພຽງເທົ່ານີ້, ແລ້ວພົບກັນໃໝ່ໃນວິດີໂອຕໍ່ໄປ. ຄຳຊາມິດາ.